ໂທ້ ພີ່ນ້ອງເອີຍເນາະ. ເອົ້າ ເປີດພາບມາບາດນີ້ ໄຟແດງມຸງແລ້ວ ພີ່ນ້ອງເອີຍເນາະ. ໂອ້ ຮຽບຮ້ອຍ. ຍັງແຕ່ທາງເບື້ອງນີ້ຍັງບໍ່ທັນມຸງ ທາງໜ້າແລ້ວແລ້ວລະເຮັດໄວອີ່ຫຼີອັນນີ້. ແອ້ມກໍແລ້ວທາງໃນ ຍັງແຕ່ທາງຂ້າງບາດນີ້ ທາງຂ້າງທາງຫຼັງເນາະ. ໂດຍ ສະບາຍດີ ສາວບຸນມີ ສາວທອງມີໄປ. ໄວເດ້ເນາະ ໄອ້ເດ້ ມື້ອື່ນເພິ່ນໄດ້ຊິມຸງຄືກັນ ມັນຮ້ອນແລ້ວ ອັນນັ້ນຊິມຸງ ມຸງແຕ່ຕອນເຊົ້າລະມຸງ ອາກາດມັນຮ້ອນແຮງເນາະ. ກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ກໍຍິນດີຕ້ອນຮັບເຂົ້າສູ່ຊ່ອງມານຸງເນາະ. ມານຸງກະຊິເມື່ອຍໄປກວດມື້ນີ້ ກະບໍ່ດີແດ່ເນາະ ໄປກວດເປັນຕັບອ່ອນເພຍ ກວດຢູ່ໂຮງໝໍເນາະ ເລີຍວ່າເມື່ອຍໆດຽວນີ້. ຖ້າວ່າໃຜມີຢາດີກະແນະນຳເດີພີ່ນ້ອງເດີເນາະ. ເພິ່ນວ່າກິນຢາຫຼາຍນະ ບ່າວນົງກິນຢາ ຢາແກ້ປວດນີ້ແຫຼະເນາະ ກິນຢາແກ້ປອກແກ້ປວດຫຍັງນີ້ ກິນຢາດີກະເພາະຫຍັງ ບັດນີ້ຕັບທຳງານໜັກເນາະ. ຕອນນີ້ທຳງານໜັກ ຄ່າຕັບສູງເນາະ ຂຶ້ນສູງແດ່ ທາງແພດເພິ່ນວ່າ ບ່າວນົງ ແຕ່ວ່າຍັງບໍ່ທັນຮອດໃນເປັນຕັບບີຕັບຊີ ເພິ່ນວ່າເນາະ ຍັງບໍ່ທັນຮອດຫັ້ນ ເພິ່ນວ່າ ເພາະວ່າຕອນນີ້ຖ້າວ່າບໍ່ດູແລ ບໍ່ຮັກສາ ເພິ່ນວ່າມັນຊິກາຍເປັນໄວຣັສຕັບເນາະ ບ່າວນົງ. ເພາະວ່າກໍບໍ່ໄດ້ກິນເຫຼົ້າກິນເບຍ ບ່າວນົງເນາະ ແລ້ວກໍບໍ່ໄດ້ກິນຂອງອັດຫຼອກອັດລົມ ແຕ່ວ່າກໍຍັງເຈັບພີ່ນ້ອງເອີຍເນາະ. ກໍຈັກຊິວ່າພະຍາດ ນີ້ ຫ້ອງນອກຫ້ອງນ້ຳຮຽບຮ້ອຍ. ບັດນ້ຳນີ້ເດ້ ສ່ຳນີ້ບໍ່ແຫ້ງ. ຜູ້ໃດອາບນ້ຳນັ້ນແດ່ບໍ່ໄດ້ດອກເນາະ. ໂດຍ ບໍ່ ແຕ່ກໍຕ້ອງຂຸດເດ້ເດີ. ຂຸດແຫຼະ ໄປຂຸດກໍໄດ້. ມື້ນີ້ນີ້ຂຸດຢູ່ນີ້ກໍໄດ້ ນີ້ບໍ່ຫາຂຸດໄປພຸ້ນ ມັນບໍ່ໄຫຼດອກ. ຈັກບໍ່? ອັນນີ້ນີ້ຂຸດຢູ່ນີ້ ຂຸດຫຼັງນີ້ຊື່ນີ້ເຈົ້າ ຂຸດປະມານສ່ຳເຂົ່ານີ້ກະ ນ້ຳມັນກະບໍ່ໄຫຼແລ້ວນະ ຈັກບໍ່? ຂຸດສ່ຳນີ້ນີ້ ເລິກສ່ຳເຂົ່າ ຈັກບໍ່? ຈະຂຸດບ່ອນນີ້ແລ້ວກະເອົານ້ຳນີ້ລົງນີ້ກະພໍແຫຼະ. ເຂົ້າຫ້ອງນ້ຳກ່ອນເດີ. ໂດຍ ໂດຍ ຊິເຂົ້າບໍ່? ຢ່າບອກເດີ ມີຄົນມາບອກແດ່ເດີ. ໂດຍ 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 ອັນນັ້ນຊິເຂົ້າກະຊິຍ່າງໜີກ່ອນ. ຢ້ານໃສ່ສຽງແຮງຫັ້ນນະ ມີແຕ່ຂຸດປະມານນັ້ນເດີ. ໂດຍ ຂຸດບ່ອນຫັ້ນແຫຼະ ທາງຫຼັງຊື່ໆກໍໄດ້ ຄືເບື້ອງນັ້ນກະຂຸດໜ້ອຍໜຶ່ງຊື່ໆ ມັນກະ ມັນຊຶມແລ້ວດິນທາງເຮົາ ບໍ່ຈຳເປັນຈະຂຸດເຫື່ອແຕກເຫື່ອແຕນໄລ່ພຸ້ນ ມັນບໍ່ຮອດ. ເພາະວ່າຈະຊິອາບນ້ຳໝົດມື້ ຮະ? ແນ່ ສ່ຳນ້ຳເຮົາອາບຄາວດຽວຫັ້ນ ບໍ່ໄປໃສດອກ. ມັນບໍ່ຄືນ້ຳລ້າງຖ້ວຍລ້າງບ່ວງເດ້ ເຈົ້າວ່າ ອັນນີ້ເຮົາຊັກເຄື່ອງກະຄາວດຽວ ມັນກໍບໍ່ໄດ້ຫຼາຍດອກ. ຂຸດສ່ຳນັ້ນ ອີ່ຕົ້ນເຈົ້າຊິຂຸດພຸ້ນ ເຫັນບ່າວນົງເຫັນແລ້ວເບິ່ງເພິ່ນຂຸດກໍເປັນຕາເມື່ອຍພີ່ນ້ອງເນາະ. ໂດຍ ຂຸດລົງສ່ຳ 50 ເຊັນ ແລ້ວກໍເອົາຂີ້ຫີນນີ້ ນີ້ເກັບຂີ້ຫີນຕົວນີ້ ຖິ້ມໃສ່ເປັນຊັ້ນເປັນຊັ້ນເດ້. ຫີນນີ້ມັນຮ້ອນ ມັນກະດູດ ເຈົ້າບໍ່? ດູດນ້ຳຕອນອອກໝົດ. ບໍ່ຈຳເປັນຕ້ອງຂຸດລົງຮອດພຸ້ນ ໂອ້ຍ ເມື່ອຍນະ ແນມເບິ່ງກະ ໃຫ້ຂຸດປະມານເລິກສ່ຳນີ້ ແລ້ວກະກວ້າງປະມານ 50 ນີ້ແຫຼະ. ສ່ຳໃດ ຫັ້ນເຫັນບໍ່? ເຈົ້າໄປອາບນ້ຳມັນສົມມຸດແມ່ນບໍ່? ມັນກະຊຶມຊື່ໆ ໜ້ອຍໜຶ່ງຊື່ໆ. ແມ່ນ ມັນຊຶມຊື່ໆ. ມີແຕ່ເອົາກະພຸ້ຍຕົວນີ້ນີ້ ກະພຸ້ຍນີ້ໄປສູ່ຫັ້ນ. ເປັນຫຍັງ? ເພື່ອນບໍ່ເຂົ້າ. ບໍ່ເຂົ້າອີ່ໃດພຸ້ນ ຫັ້ນແມັດ 80 ໃຫຍ່ກໍມັນບໍ່ໄດ້ດອກ ແມັດໜຶ່ງຫັ້ນ. ບໍ່ໄດ້ບໍ່? ໂອ້ຍ ເອົາເຂົ້າໝົດແຫຼະ. ໂດຍ ຄັນວ່າເຂົ້າໄດ້ກໍຊິເອົາເຂົ້າໄປ. ມີແຕ່ເອົາຕອນເຂົ້າແລ້ວກໍໄປອາບຢູ່ຫັ້ນ. ນີ້ແມ່ນ້ອງ ນ້ອງພອງນ້ອງພິນກໍໄປອາບຢູ່ຫັ້ນເລີຍ. ໂດຍ. ນ້ອງພິນນີ້ຊ່າງນີ້ ໃສນ້ອງຈັນທະນາໄປໃສ? ໂອ້ ໂຕນີ້ນອນເປື້ອນເດ້ນີ້ ຄັນບໍ່ໄວ້ດີນີ້ ຝົນຕົກ. ຝົນຕົກແຮງມັນຂາດ. ລ້າງກ່ອນເດີ. ໂດຍ. ໃສ່ ຈັ່ງວ່າຊິລ້າງເບິດເລີຍ. ລ້າງກ່ອນຈຶ່ງມາໃສ່ແມ່ນບໍ່? ໂດຍ ເທົ່ານີ້ກໍຊິເຊັດເບິດ. ພໍຊິທາສີຫັ້ນນະ ລ້າງກ່ອນ ແລ້ວກໍໄປເອົາໃສ່ ໃສ່ຈັ່ງທາສີມາ ຫຼືຊິທາສີຈັກໜ່ອຍ ມື້ອື່ນຊິຊື້ມາບໍ່? ເຊັດແລ້ວຊິໃຫ້ໄວ້ບ່ອນໜຶ່ງ ບ່ອນໃດໜຶ່ງ ແລ້ວກໍທາສີຕາກແດດໄວ້ ສຳບາຍແດງໃສ່ແລ້ວເລີຍ ແຕ່ວ່າຊິໄດ້ກົບອີກຄືເກົ່າ. ໄດ້ກົບບ່ອນຂອບບ່ອນຫຍັງຫັ້ນຍາກ ມີແຕ່ວ່າໃຫ້ແດງນັ້ນກ່ອນ ໃສ່ກ່ອນ ມີແຕ່ເຊັດກ່ອນ ຕອນນີ້ມັນເປື້ອນ ເອົາໄວ້ຢູ່ເທິງກ່ອນ ເອົາຂຶ້ນໄວ້ເທິງ ໄວ້ຢູ່ເທິງ ນີ້ບໍ່ແດງ ໄປໄດ້ເດີ. ໂດຍ ມີຫຍັງ? ເພາະວ່າເອົາໄວ້ຢູ່ເທິງມັນເປື້ອນ. ໄມ້ບານປະຕູບໍ່? ໂດຍ ໂດຍ ເຊັດກ່ອນ. ອັນແລ້ວລ້າງແລ້ວເອົາຂຶ້ນໄວ້ເທິງ. ໂດຍ ໂດຍ ໂດຍ. ເພາະມັນເປື້ອນຍາກເດ້. ຂ້ອຍຊັ້ນໄວ້ ເຂົາລ້າງແລ້ວກໍ ຊັ້ນໄວ້ລ້າງດີໆ. ສະບາຍດີ. ກິນແລ້ວເຂົ້າເວີຍ ຫຍັບມານີ້ນະ ຮ້ອນແດດນະ ໂອ້ຍ ກິນແລ້ວເຂົ້າ ຍັງ ຄືບໍ່ກິນ ຈັກໂມງແລ້ວນີ້ ຮະ 2 ໂມງແລ້ວ ກະເພາະຂຶ້ນໄດ໋. ຝົນຕົກແຮງບໍ່ມື້ຄືນນີ້? ໂດຍ. ແຮງບໍ່? ແຮງ. ເປັນຈັ່ງໃດ ປຽກບໍ່ບ່ອນຈ້ະ? ປຽກ. ປຽກໝົດ. ຄິດວ່າບໍ່ແຮງ ແຮງເນາະ. ໂດຍ. ຄິດວ່ານີ້ແຕ່ຢູ່ສວນຢາງແຮງ ຢູ່ນີ້ກໍບໍ່ແຮງ. ໂອ້ ເພິ່ນກຳລັງແອ້ມ ໂອ້ ໄດ້ເລື່ອງ ໄດ້ເລື່ອງ ອອກແບບນັ້ນໄດ້ເລື່ອງ ຄັກແລ້ວນັ້ນແຫຼະ. ມັກແບບເພື່ອນນ້ອງບອມ ນ້ອງບອມ ຢາກຍາກແດ່ຈັກໜ້ອຍເດີ. ກໍຄ່ອຍເຮັດນັ້ນແຫຼະ ເຮັດງາມໆນະ. ໂອ້ ເພິ່ນແອ້ມຄິ້ວເນາະ. ບໍ່ໄດ້ນັ້ນ ຂີ້ຮ້າຍ. ບໍ່ເຈີຍ ບໍ່ງາມເດ້ເນາະ. ເຈີຍນຳຫຼັງ. ເຈີຍນຳຫຼັງບໍ່? ແມ່ນ ເຮົາກໍໄດ້ກົບອີກສອງແຜ່ນຢູ່. ແມ່ນ. ພໍຕິເນາະ. ໄດ້ບໍ່? ພໍ ໄລ່ມັນພໍຢູ່ແລ້ວ. ຢ້ານແຕ່ບໍ່ພໍ. ມີປະຕູຫຼາຍນີ້ແຮງບໍ່ເປືອງໄດ້ໄມ້. ຮະ? ວ່າມັນມີປະຕູຫຼາຍນີ້ແຮງບໍ່ເປືອງ. ຫົກພຸ້ນເນາະ. ແມ່ນ ຄັນບໍ່ມີປະຕູ ປະຕູບໍ່ຫຼາຍນີ້ກໍເປືອງ. ເປືອງແມ່ນບໍ່? ຊື່ໆເດີ ຊື່ ຄັກເນາະ. ທີມງານບ່າວມິກ ບ່າວຊາຍເພິ່ນມາບໍ່? ມາແລ້ວ ເມືອແລ້ວ. ເມືອແລ້ວ? ໂດຍ. ເຂົ້າເດີ ບໍ່ທັນມາ. ງາມເນາະ ສີນີ້ເນາະ. ສີໄມ້ອັນນັ້ນເດ້ນີ້ ສີໄມ້ອີ່ຫຍັງ ຄືໄມ້ສັກເນາະ. ງາມ ສີໄມ້ສັກ. ເປັນໝົດຊອງສະບາຍເນາະ ແອມ. ແມ່ນ. ມື້ອື່ນບໍ່ໄດ້ມຸງອີກເນາະ. ຕອນແລງ. ແລ່ນມັນບົດໆໜ້ອຍໜຶ່ງ ມັນແດດ ໂອ້ຍ ຈັບບໍ່ໄຫວ. ບໍ່ໄຫວ ຮ້ອນແຮງ. ຮ້ອນອີ່ຫຼີລະ. ອັນຕະລາຍເດ້. ແຕ່ຜູ້ຊື້ເຫຼັກຈະໄປ. ເຮັດຄິ້ວແດ່ພີ່ນ້ອງເອີຍ ໄອ້ແດງ ດຽວປ່ຽນເພື່ອນນ້ອງບອງເລີຍ. ບໍ່ແຕກເນາະ ຕອກ ບໍ່ຫາເຈາະຄືແຕ່ກີ້ເນາະ. ແມ່ນ. ໂອ້ ເຮັດເຮືອນນ້ອງສາລີ ໄອ້ແດງເຈາະ ຕອນນັ້ນລະຍາກແລ້ວ. ເຕັມທີ່ ເຈາະແລ້ວກະຕະປູຕອກ ເຈາະຕະປູຕອກ. ບາດນີ້ມາເບິ່ງຄລິບພວກບ່າວຍາວຫຍັງ ເຂົາໄປຊ່ອຍຢູ່ສະຫວັນນັ້ນເດ້. ເຂົາກໍເອົາເຫຼັກຕະປູນີ້ແຫຼະຕອກ ແຕ່ວ່າມັນກໍມີວິທີຂອງມັນແລ້ວ ຕອກແລ້ວກໍຄ່ອຍຕອກໄປນະ ບັດມັນເຂົ້າແລ້ວກໍແຮງກໍໄດ້. ມັນບໍ່ກໍແຕກ. ແຕ່ວ່າມາເບິ່ງຫັ້ນ ໂອ້ ຈັ່ງໄວ ອັນນີ້ມັນເປັນໂອເຄແລ້ວ. ມັນບໍ່ໄດ້ ມັນຊິໄວເນາະ. ແມ່ນ. ໂອ້ ໄປເຈາະຄືແຕ່ກີ້ເຮືອນນ້ອງສາລີ ນ້ອງເດີມ. ໂອ້ຍ ພີ່ນ້ອງເອີຍ ເປັນເດືອນໂພດ. ເປັນເດືອນ ນ້ອງສາລີກໍເປັນເດືອນປາຍ. ຄ່ອຍເຮັດກໍຄ່ອຍຮູ້ຈັກ ເຮົາກໍພັດທະນາຕົວເອງໄປນຳ. ພັດທະນາໄປເອງ. ແມ່ນ ມັນກໍ ແຕ່ກີ້ເພິ່ນບໍ່ເຄີຍແອ້ມຕົວນີ້ເດ້ ແອ້ມແຕ່ໄມ້ແປ້ນ. ບັດຕົວນີ້ຍັງບໍ່ທັນເຄີຍແອ້ມເນາະ. ແມ່ນ. ບັດນີ້ຮູ້ໝົດແລ້ວ ສະບາຍ. ໃສ່ເພື່ອປາກບໍ່? ແປດປາກແລ້ວອັນຕະລາຍເດ້ແມ່ນ ບໍ່ຄືນັ້ນເດ້ ແບບດຽວນັ້ນເດ້ ໃສ່ແພເອົາປອກກັບປາກເດ້ ເຈົ້າຕັດ ຫັ້ນຈະຍາກບໍ່? ວ່າ ໂອ້ຍ ໂອ້ຍ ຍາກແດ່ຈັກໜ້ອຍ ມັນຕູດໄດ້ນີ້. ໂອ້ຍ ແດ່ ຄືບໍ່ຕອກ. ໂອ້ຍ ຈະພໍກໍບໍ່ຈັບນີ້ ແລ້ວບໍ່ແມ່ນຈະໄດ້ດຶງ. ຮະ ບໍ່ດຶງອັນຕະລາຍແລ້ວ ຕອກໄດ້ແດ່ ເຮັດນະ ບັດລະເພີນເຮັດຈະໄດ້. ໂອ້ຍ ແນວນີ້ກະຕັ້ງໄວ້ຊື່ ຈະພໍ ກໍຄິດວ່າລາວຕອກແລ້ວ. ໂອ້ຍ ເຮັດໄດ້ ຈະພໍດອກກໍຄື ອ້າວ ຕອກເຮັດດີໆໄດ້. ມີເດ້ ບັດເຈົ້າເມື່ອຍແມ່ນບໍ່? ເຈົ້າຜູ້ເມື່ອເດ້. ບັດເຈົ້າເມື່ອຍ ເຈົ້າຜູ້ເມື່ອເດ້ບັດນີ້. ແມ່ນແຫຼະ. ຈະເພີເດ້. ແມ່ນຢູ່ ເຮົາ ໂອ້ ເຮົາຈື່ຕອນນີ້ ຢ່າເຮັດ ໄອ້ແດງແລັດເດ້ຕົວນີ້. ໂອ້ຍ ຕາຍ. ລອດຕາຍ. ໂອ້ຍ ດີແລ້ວ ເຂົາຄິດ ອ້າວ ອີຫຍັງ ຕອກເດີ ບັດໜ້າເດີແດງ ເບິ່ງໄດ້ ເຊັກນຳລາວໄດ້ເດ້. ຄວາມປອດໄພມາກ່ອນແດ່. ແລ້ວວ່າເພິ່ນຕອກ. ອັນໜຶ່ງ ເອີ້ນວ່າສ່ຳຕະປູເຮົາງັດອອກງ່າຍນະ ເຮົາຕົກລົງມາງັດອອກບໍ່ໄດ້ເດ້. ແກ້ໄຂນຳຫຼັງບໍ່ໄດ້ເດ້ແມ່ນບໍ່? ເຊບຕົວເອງໃຫ້ມັນດີກ່ອນເດ້ ເພາະເວລາລະລຶງນີ້ແຫຼະ ເຮົາຢູ່ໃນນີ້ ເຮົາບໍ່ໄດ້ຮູ້ເດ້. ໜຶ່ງຄົນອີກບາດແມ່ນບໍ່? ຄືບໍ່ແມ່ນນ້ອງຂຶ້ນເນາະ. ໂດຍ. ສົມມຸດຄົນອື່ນຂຶ້ນນີ້ ເຂົາບໍ່ຮູ້ເຂົາດຶງນີ້. ແມ່ນ. ເດີເຂົາໄປດຶງທາງລຸ່ມອີກແມ່ນບໍ່? ນີ້ງ່າຍຫຼັງ ເອີ ແລ້ວເລີຍເດ້. ບາງທີເຮົາເຮັດຢູ່ເທິງນີ້ ບາງທີເດັກນ້ອຍບໍ່ແມ່ນບໍ່ໄປສູດຕົວນີ້ເນາະ. ນີ້ລາວຕັ້ງໄວ້ນີ້ພີ່ນ້ອງ ນີ້ໄປສູດຕົວນີ້ກໍແລ້ວເດ້. ເປີດໄຟໝົດສອງຫັ້ນແຫຼະ ສຳຄັນພີ່ນ້ອງເອີຍເນາະ. ໂອ້ຍ ບ່າວນົງຍັງບໍ່ຫານເບິ່ງຕິນີ້ ຢູ່ນີ້ກໍບໍ່ຫານລົງບາດນີ້. ເກືອບຕົກພີ່ນ້ອງເອີຍ ມື້ໜຶ່ງ ບ່າວນົງຕູດລົງ. ງາມເລີຍ ຈັນທະນາ ແຫຼມເລີຍເນາະ. ສູງກະລ່າງກໍພໍດີງາມ. ມານີ້ມາ ນີ້ນັ່ງຢູ່ນີ້. ຂອບມຸກຂອບໃຈຜູ້ໃຫຍ່ໃຈບຸນ ທາງພະອາຈານໄພທູນບໍ? ໂດຍ. ແລ້ວກະທາງພໍ່ບຸນທົງ ທີ່ຊ່ວຍເຫຼືອຈັນທະນາ ເພິ່ນກໍເບິ່ງທຸກຄລິບເດ້ ຈັນທະນາ ແລ້ວເພິ່ນຄອມເມັນເນາະ. ທາງພະອາຈານກໍ ໂອ້ ດີອົກດີໃຈ ເພິ່ນຊ່ອຍນ້ອງຈັນທະນານີ້ຫຼາຍເດ້. ເພາະວ່ານ້ອງຈັນທະນານີ້ບໍ່ມີຄົນຊ່ອຍຫຼາຍປານໃດ ເຈົ້າບໍ່? ມີແຕ່ພໍ່ບຸນທົງ ແລ້ວກະແມ່ຮັກ ມັນຢູ່ຕ່າງປະເທດ ຢູ່ອາເມລິກາ ແຕ່ວ່າເພິ່ນກະລ້ຽງຫຼານ ແຕ່ຄ່າຫ້ອງນ້ຳຊື່ ເຈົ້າບໍ່? ແລ້ວກະພໍ່ບຸນທົງເພິ່ນກະຫຼາຍເຕີບແຫຼະ ເພິ່ນກະກັບພະອາຈານນີ້ແຫຼະເດີ. ໂດຍ. ເປັນຈັ່ງໃດ ບໍ່ໄດ້ນອນບໍ່ຄືນນີ້? ນອນ. ນອນ ແມ່ນຫຍັງຕິດຕາ? ເອົາ ຂອບມຸກຂອບໃຈ. ໂອເຄ ຂອບພະຄຸນ. ຂອບພະຄຸນທາງ ນັ່ງ ນັ່ງໃຫ້ດີ ນັ່ງໃຫ້ດີກໍໄດ້ ນັ່ງໃຫ້ດີ. ໂອເຄ ໂອເຄ ນັ້ນແຫຼະ ເອົາ ເອົາ ຂອບພະຄຸນ. ຂອບພະຄຸນທາງພະອາຈານໄພທູນທີ່ຊ່ວຍເຫຼືອຫຼານ. ຂອບຄຸນທາງພໍ່ ຂອບຄຸນທາງພໍ່ບຸນທົງ ພ້ອມດ້ວຍແມ່ຢູ່ຕ່າງປະເທດ. ກໍ ຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ປາດຖະໜາສິ່ງໃດຂໍໃຫ້ໄດ້ຕາມມຸ່ງມາດປາດຖະໜາ ໄປໃສມາໃສກໍຂໍໃຫ້ປອດໄພ ຂໍຢູ່ດີມີແຮງ ສາທຸ. ໃສ່ແລ້ວບໍ່ຫ້ອງນ້ຳ? ໃສ່ແລ້ວ. ຄັກບໍ່? ຄັກ. ອາບນ້ຳເດ້? ອາບແລ້ວບໍ່? ອາບ ຍັງ. ຮະ? ຍັງ. ບໍ່ທັນໄປອາບບໍ່ ບ່ອນຫັ້ນ? ບໍ່. ດີງາມແລ້ວເສກ ເພິ່ນວ່າເອົານັ້ນເດີ ໃຫ້ແມ່ເອົາມາກະໂພຍຕັ້ງຫັ້ນ ຍິນບໍ່? ໂດຍ. ເອົາໃສ່ກະໂພຍ ບໍ່ເປັນອາບໄດ້ເພິ່ນບໍ່ ແນວນັ້ນເດີ. ໂດຍ. ເພາະເຮົາບໍ່ມີແທ່ງເດ້ ຄັນມີແທ່ງສະບາຍເພເນາະ. ໂດຍ. ຮູ້ບໍ່ແທ່ງ? ບໍ່. ແທ່ງຕໍ່ ແທ່ງອາບນ້ຳເດ້ ແທ່ງນ້ຳ ເຫັນບໍ່? ຢູ່ນີ້ບໍ່ເຫັນ ບໍ່ມີຢູ່ນີ້ເນາະ. ໂດຍ. ມັນເປັນແທ່ງເຫັນເນາະ ເຮັດແທ່ງສະບາຍ ເພາະນ້ຳນີ້ມັນບໍ່ຫຼາຍ ຈະດັດໆໆໆ ຍ່ອຍສ່ຳຫຍັງນີ້ເນາະ. ໂດຍ. ມື້ໃດເຂົາຊິແປງ? ບໍ່ຮູ້. ບັດຊິກິນນີ້ ກິນໄດ້ນ້ຳ ນ້ຳກໍບໍ່ມີ ໄປຂໍນຳໃຜບໍ່? ຂ້ອຍກໍບໍ່ຮູ້. ນັ້ນແຫຼະ ຈະໄປຂໍນຳໃຜ ຈະໄປຂໍ ແຕ່ວ່າພໍໄດ້ກິນບໍ່ນ້ຳ? ໂດຍ. ຖ້າບໍ່ມີນີ້ໄປຂໍນຳໃຜ? ນຳເຂົາ. ຢູ່ໃສ? ຢູ່ຫັ້ນບໍ່? ໂດຍ. ເຂົາມີບໍ່? ມີ. ເຂົາເຈາະເອົາບໍ່ ຫຼືວ່ານ້ຳປະປາກັນ? ນ້ຳປະປາ. ແຕ່ວ່າເຈົ້າບໍ່ແຮງເນາະ. ໂດຍ. ບໍ່ຕິແລ້ວ ຢູ່ໃສອ່າງມັນ? ຢູ່ເທິງບໍ່ ລຸ່ມບໍ່? ຢູ່ລຸ່ມ. ແມ່ນຫຍັງ? ມາໄດ້ໃສ? ໝາກນັດໂຕພໍ່ເຖົ້າໃຫ້. ພໍ່ເຖົ້າໃຫ້? ໂດຍ. ເອົາເລີຍ ອ້າຍກິນບໍ່ໄດ້. ເປັນວັດນະ. ພຸ້ນໄປໃຫ້ອ້າຍແດງ ຂຶ້ນໃຫ້ອ້າຍແດງ. ຍອມແລ້ວ. ໃຜໃຫ້? ນ້າສາວ? ພໍ່ເຖົ້າ. ພໍ່ເຖົ້າ. ໂດຍ ພໍ່ເຖົ້າໂຕເຮືອນລຸ່ມ. ໂອ້ ລາວມາໃຫ້ບໍ່? ໂດຍ. ຫວານບໍ່? ຫວານ. ລາວຂາຍບໍ່ ຫຼືມາໃຫ້ຊື່? ໃຫ້ຊື່ໆ. ພໍ່ເຖົ້າຫຼານ. ໂອ້ ຫວານບໍ່ແດງ? ຍອມແລ້ວ. ກິນຫວານບໍ່ໄດ້. ຍອມແລ້ວກິນຫວານ. ໄຂ້ຫວັດຢູ່ນີ້ ຍັງກິນຢາບໍ່ໄດ້ອີກ. ແພດບໍ່ໃຫ້ກິນຢາ. ກິນຢາຫຼາຍກະເປັນຕັບອ່ອນເພຍ ເຫັນບໍ່? ໂດຍ. ນ້າບ່າວຕັບອ່ອນເພຍ ຕອນນີ້ມີແຕ່ຢາກນອນ ຢາກນອນວິນຫົວເດ້ ຕັບອ່ອນເພຍຂຶ້ນ. ຍ້ອນກິນເບຍພີ່ນ້ອງເນາະ ກິນເຫຼົ້າກິນເບຍຄືໝູ່ ໂອ້ ແຮງຄັກ. ນ້າບ່າວນົງບໍ່ເຄີຍກິນເຫຼົ້າກິນເບຍ ຍັງສ່ຳນີ້ ມັນກິນເຫຼົ້າກິນເບຍແຮງມື້ແຫຼະ. ບໍ່ໄດ້ກິນເລີຍເດ້ ເຫຼົ້າເບຍກໍບໍ່ໄດ້ກິນ ຈົນ 4 ປີ 5 ປີແລ້ວ ພີ່ນ້ອງເນາະ. ແຕ່ກີ້ກະກິນຢູ່ ແຕ່ວ່າບໍ່ໄດ້ກິນຫຼາຍນະ ກິນໄປງານຊື່ ແບບໄປງານດອກງານດອງບໍ່ນະ ພີ່ນ້ອງເນາະ ກະກິນປ່ຽນວິທີຊື່ໆ ແມ່ນຊິກິນເມົາອີ່ຫຼໍນະ ບໍ່ເຄີຍກິນ ແບບເມົາຫົວປັກຫົວປັ່ນ ບໍ່ເຄີຍ ມີແຕ່ຈອກດຽວແຫຼະ ໃນງານໝົດມື້ ດຶກບາດດຽວແລ້ວກະເຊົາເລີຍ. ແຕ່ບາດນີ້ມັນເປັນ ໂອ້ ຢ້ານເລີຍບາດນີ້. ຈັ່ງຊັ້ນແຫຼະ ສະບາຍດີລູກ. ສະບາຍດີ. ໂອເຄ ມາ ໄມ້ລະບາດ ໂອ້ຍ ຮຽບຮ້ອຍນີ້ເນາະ. ໃຫ້ແດງເຮັດກະ ອັນນີ້ມີແຕ່ຖົມ ໃຫ້ນ້ອງເພິ່ນຖົມນີ້ກໍແລ້ວ ຖົມໂຕນີ້. ຫ້ອງນ້ຳກໍໃສສະອາດສະດວກດີ ສຳເລັດເນາະ. ຫ້ອງນ້ຳກໍມີແຕ່ໃຫ້ນັ້ນແຫຼະ ຈັນທະນາເພິ່ນ ໃຫ້ຈັນທະນາຂຸດ ຂຸດເລັກໆນ້ອຍໆກໍແລ້ວ. ຂຸດນີ້ແຫຼະ ບ່ອນນີ້ ບ່ອນລະບາຍຊື່ ເພາະວ່າເພິ່ນຊິລະບາຍໄປພຸ້ນ ມັນບໍ່ໄປໃສດອກ ນ້ຳນີ້ຢູ່ນີ້ ກໍຈົບພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ຄລິບນີ້ມານຸ່ງກະຊິຈົບຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເອີຍເນາະ. ຂອບບຸນຂອບຄຸນພີ່ນ້ອງເນາະ ມານຸ່ງກະບໍ່ສະບາຍ ໄປກວດວ່າຕັບອ່ອນເພຍພີ່ນ້ອງເນາະ ຄ່າຕັບຂຶ້ນ. ມານຸ່ງກະ ແຕ່ວ່າດີ ແຕ່ຍັງບໍ່ທັນເປັນຕັບ B ຕັບ C ພີ່ນ້ອງເນາະ ຍັງບໍ່ທັນເປັນໄວຣັສຫັ້ນນະ ກຳລັງຊິເລີ່ມ ເພິ່ນວ່າ ຖ້າວ່າເຮົາບໍ່ຮັກສາ ກໍຊິເປັນຕັບ ເພິ່ນວ່ານີ້ເນາະ. ແຕ່ວ່າຕອນນີ້ມັນອ່ອນເພຍແຮງ ເພາະວ່າມານຸ່ງກໍຮູ້ສຶກເມື່ອຍນີ້ເນາະ ແລ້ວກໍນອນເດິກອີກບັດ ແລ້ວກໍຮູ້ສຶກເມື່ອຍນີ້ເນາະ ແລ້ວກິນຫຍັງກໍບໍ່ຢາກແຊບປານໃດດຽວນີ້ເນາະ ແລ້ວກໍອ່ອນເພຍ. ຕອນນີ້ກໍເລີຍວ່າຊິສັ່ງຢູກສັ່ງຢາກິນກ່ອນເນາະ ໄປຫາແພດ ແພດເພິ່ນກໍວາງຢາໃຫ້ ມານຸ່ງໄປກວດກໍໝົດລ້ານກີບເນາະ 1,050,000 ກີບ 2,000 ບາດ ຫຼືວ່າພັນປາຍ ພັນກວ່າບາດເນາະ ກວດຄ່າແພດຄ່າໝໍເພິ່ນ. ໂອເຄເນາະ ຄລິບນີ້ມານຸ່ງກໍຂໍຂອບໃຈ ຂອບພະຄຸນທາງພະອາຈານເດີເນາະ ພະອາຈານເພິ່ນທີ່ໃຫ້ທາງບ່າວນົງ ແລະກະທາງພໍ່ບຸນທົງເນາະ ແລະທາງແມ່ຢູ່ຕ່າງປະເທດ ທີ່ໃຫ້ທາງບ່າວນົງເປັນສະພານບຸນພີ່ນ້ອງເນາະ ເຮັດຫ້ອງນ້ຳ ແລ້ວກະເຮັດເຮືອນເຮັດຊານໃຫ້ນ້ອງຈັນທະນາພີ່ນ້ອງເນາະ ຄອບຄົວເພິ່ນ ຈົນໄດ້ຫ້ອງນ້ຳ ແລ້ວກະເຮືອນຊານບ້ານຊ່ອງພີ່ນ້ອງເນາະ ຈົນຊິສຳເລັດແລ້ວ ກະຂອບພະຄຸນທາງພະອາຈານຫຼາຍໆພີ່ນ້ອງເນາະ ແລ້ວກະທາງພໍ່ບຸນທົງຫຼາຍໆ ແລ້ວກະທາງແມ່ຢູ່ຕ່າງປະເທດຫຼາຍໆເນາະ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ສຸຂະພາບຮ່າງກາຍແຂງແຮງ ແຂງແຮງ ຈະເລີນໃນສິນ ກິນໃນທຳ ເຊັ່ນວ່າ ຂໍໃຫ້ໄປໃສມາໃສກໍຂໍໃຫ້ແຄ້ວຕະຫຼອດປອດໄພພີ່ນ້ອງເນາະ ທຸກເສັ້ນທາງ ສາທຸພີ່ນ້ອງເນາະ. ໂອເຄ ຄລິບນີ້ມານຸ່ງກະຊິຈົບຄລິບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງເນາະ ພົບພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີ. ຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງເນາະ ໄປ ບາຍບາຍ.